ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະຊິພາພີ່ນ້ອງເນາະ ໄປຮັບຫຼານສາວນຸ່ນຢູ່ໂຮງຮຽນເນາະ, ຊຶ່ງໂຮງຮຽນຂອງນຸ່ນກະຄືນຸ່ນບໍ່ໄດ້ໄປກະດົນເຕີບເນາະ. ສ່ວນຫຼາຍທຸກມື້ນີ້ກະຄືເປັນອີ່ພໍ່ເນາະທີ່ໄປສົ່ງຫຼານເຂົ້າໂຮງຮຽນເກືອບວ່າທຸກມື້ເນາະ, ຕອນເຊົ້າຕອນແລງກະໄປຮັບເນາະ, ວ່າຫຼານກະເລີ່ມເຂົ້າອະນຸບານໜຶ່ງເນາະ. ຫຼານທີ່ເຮົາພາກັນລ້ຽງກັບມືເລີຍຫຼາຍໆຄົນເນາະ, ມີທັງພໍ່ທັງແມ່ ທັງນຸ່ນ ທັງນ້ອງຊາຍອີກຄົນໜຶ່ງເນາະ, ແລ້ວກະຜູ້ໜຶ່ງນີ້ກະຄືພາເມຍໄປຊອກເງິນຢ່າງດຽວ, ກະຄືໄປໄທ ໄປຈີນ ໄປນີ້ໄປນັ້ນເນາະ. ແນວໃດຊິມີເງິນໃຊ້ຈ່າຍພາຍໃນຄອບຄົວ ກະຄືເຂົາເຈົ້າສອງຄົນກະໄປເນາະ. ແລ້ວກະສ່ວນຫຼາຍກະຄືກັບມາຈະເປັນຊ່ວງລະດູຝົນເນາະ. ຊ່ວງນີ້ກະຄືເຂົາເຈົ້າໄປແລ້ວ ເລີ່ມໄປຕັ້ງແຕ່ເດືອນກ່ອນໆເນາະ. ແລ້ວບັດນີ້ຫຼານຄົນດຽວເນາະ ຮັບໜ້າທີ່ເປັນພໍ່ເຖົ້າແດ່ ເປັນແມ່ແດ່ເນາະ. ບາງມື້ລາວເອີ້ນອີ່ພໍ່ນະ ເອີ້ນແມ່ເນາະ. ມື້ນີ້ນຸ່ນກະຊິພາພີ່ນ້ອງເນາະ ໄປທົວໂຮງຮຽນເນາະ ຫຼືວ່າໄປເລາະໂຮງຮຽນທີ່ນຸ່ນເຄີຍຮຽນມາຕັ້ງແຕ່ນ້ອຍ ຈົນວ່ານຸ່ນຈົບມັດທະຍົມເນາະ. ກະຄືໂຮງຮຽນນຸ່ນເປັນປະມານໃດເນາະ, ເພາະວ່າໂຮງຮຽນບົນດອຍສ່ວນຫຼາຍກະຄືຈະເປັນໂຮງຮຽນທີ່ແບບວ່າເປັນໄມ້ເນາະ ເປັນໄມ້. ແຕ່ວ່າດຽວນີ້ກະເຂົາເຈົ້າສ້າງໂຮງຮຽນໃໝ່ແລ້ວ ແຕ່ວ່າກະງາມກວ່າແຕ່ກ່ອນເນາະ. ແຕ່ຍັງມີໂຮງຮຽນທີ່ເຮົາເຄີຍຮຽນແຕ່ກ່ອນກະຍັງມີ, ແລ້ວກະຫ້ອງຮຽນທີ່ແບບວ່າຫຼານນຸ່ນໄປຮຽນຫັ້ນ ເປັນຫໍພັກນັກຮຽນສະໄໝນຸ່ນຮຽນແຕ່ກ່ອນເນາະ. ເຂົາເຈົ້າມ້າງແລ້ວກະແປງເນາະ ກະງາມຂຶ້ນຫັ້ນແຫຼະເນາະ ເປັນລະບຽບຮຽບຮ້ອຍ. ແຕ່ວ່າຫໍພັກແຕ່ກ່ອນຫັ້ນນະ ນັກຮຽນຈະມາພັກນີ້ ຈະເປັນໂຮງຮຽນຂອງຫຼານນຸ່ນເລີຍເນາະ. ເຂົາເຈົ້າຈະມາແຕ່ລະເທື່ອກະຄືເປັນຄົນຢູ່ບ້ານໄກບໍ່ ຫຼືວ່າຢູ່ອັນແຖວບໍລິເວນອ້ອມຂ້າງ ຂີ້ຄ້ານຍ່າງໄປຍ່າງມາບ້ານເຮົາຫັ້ນນະ, ແບບວ່າມັນໄກ ຍາມຝົນຕົກກະຫຍຸ້ງຍາກເນາະ. ເຂົາເຈົ້າກະຈະຂົນເຄື່ອງມານອນຢູ່ຫໍພັກເນາະ. ແຕ່ວ່າດຽວນີ້ນັກຮຽນກະນ້ອຍລົງ ແລ້ວກະຄົນທີ່ໄປໂຮງຮຽນກະນ້ອຍລົງ, ກະຄົນທີ່ແບບວ່າຢູ່ບ້ານໄກກະ ເຂົາເຈົ້າກະອາໄສຮຽນແຖວມໍ່ໆເນາະ ຫຼືວ່າພັກເຮືອນພີ່ນ້ອງຈັ່ງຊີ້ເນາະ. ສ່ວນຫຼາຍກະພັກເຮືອນພີ່ນ້ອງ. ດຽວບັນຍາກາດຊິເປັນແນວໃດເນາະ ນຸ່ນກະຊິພາພີ່ນ້ອງເນາະ ໄປຮັບຫຼານຂອງນຸ່ນຢູ່ໂຮງຮຽນກັນເລີຍ ໄປກັນເລີຍ. ອັນນີ້ເຮົາໄປກ່ອນທີ່ນັກຮຽນຈະເລີ່ມໂຮງຮຽນປະມານ 20 ນາທີເນາະ, ແຕ່ວ່າບາງຄົນໜ້າຈະຮັບມາແລ້ວພີ່ນ້ອງ. ແມ່ນ້ອງບາງຄົນມາແລ້ວເດ້ຫັ້ນ. ອັນນີ້ປະມານ 2 ໂມງເຄິ່ງນີ້ແຫຼະ ຍັງບໍ່ແລງເທົ່າໃດນີ້ເນາະ, ແຕ່ວ່າຝົນຕົກ. ນີ້ນັກຮຽນກະເລີ່ມແບບນັ້ນເດ້. ມຶງອອກແຮງງານ ມຶງໝົດສະກີ ອອກແຮງງານ. ນີ້ນາງເດືອນມາແລ້ວ ມື້ອອກແຮງງານ. ຕາຍແລ້ວ ບໍ່ຈອບນັກຮຽນເນາະ ມື້ອອກແຮງງານ. ແຕ່ວ່າເດັກໆກະຄືຍັງເຂົ້າໂຮງຮຽນປົກກະຕິເນາະ, ມີແຕ່ອັນຜູ້ນ້ອຍເຂົ້າໂຮງຮຽນເນາະ, ຜູ້ໃຫຍ່ກະຄືອອກແຮງງານ. ມື້ນີ້ເປັນມື້ວັນພະຫັດຈ້າທຸກຄົນ. ແມ່ນວ່າພະຫັດ ພຸດຫວາ ເຂົາມັກປ່ຽນມື້ອອກແຮງງານໃດ໋. ປົກກະຕິແຕ່ກ່ອນເຮົາເຂົ້າໂຮງຮຽນກະຄືຈະເປັນປະມານວັນພະຫັດເນາະ ອອກແຮງງານ. ວຶ້ງບາດດຽວເລີຍ ບໍ່ເບິ່ງລົດເລີຍເນາະ. ທາງເຂົ້າໄປໂຮງຮຽນ ນີ້ ເດັກໆກະຄືກຳລັງເລີກຮຽນ. ສ່ວນຫຼາຍເປັນເດັກນ້ອຍທີ່ເຮົາຮູ້ຈັກໝົດເນາະ. ນີ້ເອ ບໍ່ອອກແຮງງານ ອອກແຮງງານເນາະ. ແມ່ນແຕ່ເດັກນ້ອຍທີ່ເຮົາຮູ້ຈັກເບິດ ກຳລັງເລີກຮຽນ. ດຽວຊິພາພີ່ນ້ອງເລາະຢູ່ພາຍໃນໂຮງຮຽນເນາະ ຂອງນຸ່ນເອງ, ໂຮງຮຽນທີ່ເຮົາຮຽນຕັ້ງແຕ່ເດັກ. ນີ້ ເວັດແລ້ວ. ໂອ້ ລາວສະໄດ້ຢອກຄວາຍກະເວັດແລ້ວ. ນີ້ ເຮົາຈະມາຈອດຢູ່ຕະໜ້ານີ້ເນາະ. ໂອ້ຍ ແກ້ວ ພໍດີເລີຍ. ເຂົາຢູ່ອັນແຖວໃກ້ໆທາງເຂົ້າໂຮງຮຽນນີ້ ມັນຈະມີອັນແບບ ເຂົາເຈົ້າຂາຍເຄື່ອງ ຂາຍຂະໜົມ ຂາຍຂະໜົມອີ່ຫຍັງຕ່າງໆໃຫ້ນັກຮຽນ. ບໍ່ຈະເວັດແລ້ວນີ້ ບໍ່ເລີກແລ້ວເນາະ. ນ້ອງແກ້ວມາອອກແຮງງານມື້ນີ້. ພຸ້ນ ສະພາບຄືທຸກຄົນກຳລັງເລີກຮຽນ. ອັນນີ້ໂຮງຮຽນຢູ່ໃນໝູ່ບ້ານນຸ່ນເນາະພີ່ນ້ອງ. ເສັ້ນທາງເຂົ້າໂຮງຮຽນເນາະ ບໍ່ມີຜູ້ໃດຂີ່ລົດມາ ແລ້ວໜັກພໍສົມຄວນເນາະ ເສັ້ນທາງເຂົ້າໂຮງຮຽນ. ອັນນີ້ຈະເປັນໂຮງຮຽນນຸ່ນສະໄໝກ່ອນ ດຽວຊິພາພີ່ນ້ອງໄປເບິ່ງຜູ້ໜຶ່ງ ຈະໄປຮັບຫຼານກ່ອນ. ນີ້ເຂົາເຈົ້າຂາຍເຄື່ອງ ແຕ່ລະມື້ເຮົາມາອຸດໜູນ ຢູ່ນີ້ຈະມີຂົວໝີ່ ອັນຖົງ 2000 ກີບ ຍັງມີຢູ່ 2000 ເນາະ. ເຈົ້າຂອງຮ້ານເປັນນັກຮຽນເດ້ ເຈົ້າຂາຍເຄື່ອງຢູ່ນີ້ ມີຢ່າງລະ 2000 ລາຄານັກຮຽນກິນໄດ້ຫັ້ນນະ. ນີ້ອອກແຮງງານ ນາຍຄູເປັນຄົນຕັດຫຍ້າເອງເນາະ ຢູ່ໂຮງຮຽນ ຕັດເອງ. ອັນນີ້ເຮົາຈະໄປນີ້ເປັນໂຮງຮຽນອະນຸບານເນາະ ໂຮງຮຽນເດັກໆ. ນີ້ທີ່ຫໍພັກນຸ່ນລາ ອັນນີ້ເປັນຫໍພັກຄູ ຫໍພັກຄູອາຈານ. ຕັ້ງແຕ່ສະໄໝນຸ່ນຮຽນ ເຂົາເຈົ້າກໍພັກຢູ່ນີ້ແຫຼະ. ອັນນີ້ເປັນຫໍພັກຄູເນາະ ແລ້ວກໍອັນນີ້ເປັນຫໍພັກນັກຮຽນ. ນີ້ຫໍພັກນັກຮຽນເຂົາເຈົ້າມ້າງ ເຮັດສວນຜັກ ເຮັດສວນຜັກ ແລ້ວກໍເຮັດອັນ ເປັນອັນໂຮງຮຽນເດັກນ້ອຍເນາະ ໂຮງຮຽນຫຼານນຸ່ນນີ້ພີ່ນ້ອງ. ອັນນີ້ໂຮງຮຽນຫຼານນຸ່ນໄດ໋ນີ້ ນີ້ນະ ຫຼານນຸ່ນຢູ່ນີ້ແຫຼະ. ເຂົາເຈົ້າກຳລັງອັນ ເສຍນັ້ນເນາະ ຊິເລີກໂຮງຮຽນແລ້ວ ມັນຖ້າເລີກໂຮງຮຽນແລ້ວ. ແລ້ວກໍຊິເວັກແລ້ວ ເຢ ເວັກ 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 ເອົາເບິ່ງທຸກຄົນເລີຍ. ນີ້ ອັນນີ້ນາຍຄູເນາະ ນະ ມາເຢຍ ມອດບິກ ມອດປຶ້ມ ມາເຢຍ. ນີ້ທຸກຄົນກຽມຈະກັບບ້ານ. ອັນນີ້ມັນໂຮງຮຽນ ນີ້ນະ ມາຮັບຫຼານແລ້ວ. ກະຕ່າມັນເນາະ ກະຕ່າຂອງກິນກັບນ້ຳ. ມື້ນີ້ເອົານ້ຳມາຕຸກໜຶ່ງໄດ້ສອງຕຸກ ຈະໄດ້ໂອ. ນີ້ໂຮງຮຽນທີ່ອັນນ້ອງແກ້ວຮຽນນະພີ່ນ້ອງ. ນີ້ ປ.5/1. ໂອ້ຍ ປີນີ້ນ້ອງແກ້ວຮຽນ ມ.1 ແລ້ວເນາະ. ເຂົາເຈົ້າໃສ່ກະແຈດີດັກກໍ. ອັນນີ້ແມ່ນໂຮງຮຽນສະໄໝນຸ່ນຮຽນໃດ໋ ດຽວນີ້ຍັງມີຢູ່ເນາະ ຈະເປັນໂຮງຮຽນໃໝ່ແບບນີ້ເລີຍ. ຄູອາຈານເຂົາເຈົ້າສອນ. ນີ້ ມື້ນີ້ເປັນມື້ອອກແຮງງານເນາະ ອອກແຮງງານແລ້ວກໍເຂົາເຈົ້າກໍຈະໃຫ້ນັກຮຽນມາແບບ ນີ້ ມ້ຽນໂຕະມ້ຽນຕັ່ງໃຫ້ເປັນລະບຽບຈັ່ງຊີ້ເນາະ. ອັນນີ້ເປັນໂຮງຮຽນຂອງນຸ່ນຮຽນສະໄໝແຕ່ກີ້ຈົນຮອດດຽວນີ້ ເຂົາເຈົ້າກໍຍັງສອນຢູ່. ອັນນີ້ເປັນຫ້ອງ ປ.5 ເນາະ ເນາະ ປະມານນີ້ ໂຮງຮຽນນະ. ນີ້ຫຼານ ຊິວ່າຊິເມືອລະ. ອັນນີ້ ປ.4/1 ເນາະ. ນີ້ ເຂົາເຈົ້າໃສ່ກະແຈເນາະ ຢ້ານແບບມີຄົນມາມ້າງມາຫຍັງຫັ້ນນະ. ນີ້ ປ.3/1. ນີ້ໂຮງຮຽນເປັນປະມານນີ້ເລີຍ. ມື້ອອກແຮງງານຈະໃຫ້ອັນນ້ອງໆນັກຮຽນມາອະນາໄມ ແລ້ວກໍມາມ້ຽນຕາມແຄມໜຶ່ງ ເຂົາເຈົ້າກໍເກັບຄືກັນຂີ້ເຫຍື້ອ. ຮະ? ອັນນີ້ໂຮງຮຽນໃໝ່ ເຂົາເຈົ້າສ້າງໃໝ່. ກໍຊິເວັກເອ ທິນອາແລ້ວ ມື້ຢາຮັບແມ່ ອາແລ້ວ ມື້ ໂອ້ ແມ່ຊິຍ່າງ ແມ່ ອັນແມ່ໄປຍ່າງເອົາໄວ້ບຳໂອະເກີຍ ແມ່ໄປບຳໂອະ ຫຼານເນາະ ເດ້ ມື້ອອກແຮງງານເປັນປະມານນີ້. ອັນນີ້ໂຮງຮຽນເຂົາເຈົ້າຫາສ້າງໃໝ່ເນາະ ໃຫ້ນັກຮຽນ. ໂອ້ຍ ສະໄໝນຸ່ນບໍ່ໄດ້ຮຽນອັນນີ້ເນາະ ສະໄໝນຸ່ນນະແມ່ນຮຽນຫ້ອງຮຽນອັນນີ້ເນາະ ສະໄໝຂອງນຸ່ນ ຍັງສາມໜ່ວຍທີ່ໃຫ້ເປັນທີ່ລະນຶກເນາະ. ນີ້ ເຮົາກໍຍ່າງລົງ ມັນມີກິດຈະກຳຢູ່ໂຮງຮຽນນະ ເຂົາເຈົ້າໃຫ້ແບບເຮົາອອກແຮງງານເນາະ ທຸກໆວັນພະຫັດບໍ ທຸກໆວັນພຸດບໍ ງານລົງເຢ ເຢ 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 ແປວ່າຫຼານເດີ ເຢ ພາສາກະມຸວ່າເຢ ຫຼານ. ນີ້ ໄປໂຮງຮຽນປະມານນີ້ເດ້ ໂຮງຮຽນທີ່ເຂົາເຈົ້າສ້າງໃໝ່ ປະມານ 4-5 ປີນີ້ແຫຼະ ແຕ່ວ່າເຮົາຈົບກ່ອນເນາະ ເຮົາຈົບກ່ອນໂຮງຮຽນນີ້ຈະສ້າງ ມີອັນບ່ອນໃຫ້ຫຼິ້ນກິລາເນາະ. ອັນນີ້ຍັງເປັນເດີ່ນເຕະບານເດີ່ນຫຍັງຫັ້ນນະ ພຸ້ນມີອັນບ່ອນເຂົາເຈົ້າຫຼິ້ນຫຍັງກິລາຫຍັງຮູ້ອັນນັ້ນເນາະ. ສ່ວນຫຼາຍກໍຈະເປັນໂຄງການຊ່ວຍເຫຼືອ ໂຮງຮຽນ ຫ້ອງການຍັງແມ່ນຫ້ອງການເກົ່ານະ ກັບໂຮງຮຽນອັນນີ້ສະໄໝນຸ່ນຢູ່ ເຂົາເຈົ້າສ້າງແຕ່ກີ້. ເຕັມໄກ່ລົງກີເຕັມ ໂຮງຮຽນອັນນີ້ເນາະ ເຂົາເຈົ້າສ້າງແຕ່ກ່ອນໃຫ້ອັນເຮົາຮຽນ ເຮົາໄດ້ຮຽນນຳກັນຫັ້ນນະ. ນີ້ ແຕ່ກີ້ໄດ້ອັນຖືກກົດລະບຽບເນາະ ມາຢືນຕໍ່ໜ້າໂຮງຮຽນນີ້ຕະຫຼອດເນາະ ແຖວນີ້. ໂອ້ຍ ເຫັນແລ້ວຄິດເຖິງມາກ. ນີ້ ໂຮງຮຽນນຸ່ນຮຽນອອກອັນ ອອກມາເຄົາລົບທຸງຢູ່ນີ້ເນາະ ເຄົາລົບທຸງ. ເຮັດຫຍັງນີ້? ຫ້ອງການຍັງແມ່ນຫ້ອງການເກົ່າຢູ່ແຕ່ກ່ອນ ອັນໂຕໃໝ່ມີແຕ່ຢູ່ເທິງນີ້ແຫຼະ ໂຕຢູ່ເທິງນີ້ເນາະ ໄກນັ້ນກໍແມ່ນອັນເກົ່າ. ອັນນີ້ສ້າງສະໄໝນຸ່ນຍັງຮຽນຢູ່ເດ້ ອີ່ຫຍັງກໍຫາຍໄປໝົດແລ້ວ. ນີ້ ໂຮງຮຽນທີ່ເຮົາເຄີຍຮຽນນະ. ປ້າ ແຕ່ກີ້ຄວາມດື້ຢູ່ໂຮງຮຽນນີ້ແບບໂຄດມີຄວາມສຸກເລີຍພີ່ນ້ອງ. ມັນເກົ່າໂພດເນາະ ສະໄໝເຮົາຮຽນ ເບິ່ງ 10 ປີຫຼັງນີ້ແຫຼະ ເບິ່ງແດ່ມັນອອກຫຍັງພຸ້ນ. ເຮີ້ຍ ມານັ່ງໂຮງຮຽນທີ່ແບບວ່າເຮົາເຄີຍຮຽນແຕ່ກ່ອນເນາະ ຄິດຮອດພາບຄວາມຫຼັງ. ນຸ່ນຍັງເຄີຍມີອັນຮູບຕອນອັນປະມານ ປ.3 ນີ້ແຫຼະ ອັນນຸ່ນກັບໝູ່ຖ່າຍຢູ່ຕໍ່ໜ້າໂຮງຮຽນແຕ່ກ່ອນເນາະ ນຸ່ນກັບອັນໝູ່ນະ ຕອນຮຽນປະມານ ປ.3 ປ.4 ນີ້ ພາກັນແບບອອກກຳລັງກາຍຢູ່ຕໍ່ໜ້າໂຮງຮຽນແຖວນີ້ແຫຼະ ແລ້ວກະແບບເຕະບານບໍ່ ມື້ທີ່ແບບວ່າ ໂອ້ຍ ອາຈານວ່າຊິເຕະບານນີ້ເຕັມທີ່ ໄປເຊຍອາຈານເຕະບານເນາະ ແຕ່ກ່ອນ ໂອ້ ມ່ວນ ກິດຈະກຳແບບຄຶກຄື້ນ. ແຕ່ວ່າດຽວນີ້ຄືເດັກນ້ອຍດຽວນີ້ເຂົາເຈົ້າທັນສະໄໝເນາະ ຫຼິ້ນແບບ ຫຼິ້ນອັນໂທລະສັບ ຫຼິ້ນຫຍັງຕ່າງໆ. ແຕ່ກ່ອນຄືແບບເຮົາມີຢູ່ອັນໂທລະສັບ ແຕ່ວ່າມັນບໍ່ໄດ້ແບບ ມັນບໍ່ໄດ້ເປີດກວ້າງຂະໜາດນີ້ຫັ້ນນະ. ແລ້ວກະໂທລະສັບແຕ່ກ່ອນກໍຄືແບບຍັງບໍ່ມີແບບເງິນຈະເຕີມເນັດເນາະ ມີໂທລະສັບແຕ່ບໍ່ມີເງິນເຕີມເນັດເນາະ. ແຕ່ວ່າແຕ່ກ່ອນນີ້ພໍຊື້ໂທລະສັບກໍຄືແບບໜ່ວຍອັນປະມານ 500,000 ນີ້ແຫຼະ ຫຼິ້ນວັອດແອັບບໍ່ໄດ້ເນາະ ພໍ່ຊື້ໃຫ້ ແລ້ວກໍມີແຕ່ໂທຢ່າງດຽວກັບສົ່ງຂໍ້ຄວາມ. ແຕ່ກ່ອນນີ້ເປັນແບບນັ້ນ ແລ້ວກໍດຽວນີ້ ໂອ້ຍ ເດັກນ້ອຍດຽວນີ້ຄືແບບທັນສະໄໝເນາະ ແລ້ວກໍເປີດກວ້າງອີກ. ນຸ່ນມາເຫັນໂຮງຮຽນເກົ່າໆ ແລ້ວຄິດຮອດພາບຄວາມຫຼັງເນາະ. ແຕ່ກ່ອນຄືມາເຕະບານຕອນຫົວແລງມາ ແລ້ວກໍມີແບບຝຶກຟ້ອນເນາະ ສິລະປະ ວັນນະຄະດີ ຫຍັງຕ່າງໆ ຄືຢາກໃກ້ໆວັນຄູຈັ່ງຊີ້ເນາະ. ອີກບໍ່ຈັກມື້ກໍເປັນວັນຄູແຫ່ງຊາດລາວແລ້ວເນາະ ວັນທີແບບທີ 7 ຕຸລາເນາະ ກໍຄືແບບເປັນວັນຄູຫັ້ນນະ. ປົກກະຕິແລ້ວ ໂອ້ ເຮົາຈະຝຶກຊ້ອມເນາະ ອີ່ຫຍັງຕ່າງໆ ແຕ່ວ່າອັນນີ້ຄືວ່າບໍ່ເຫັນຜູ້ໃດຊ້ອມເນາະ ເປັນຍ້ອນເຮົາມາບໍ່ຖືກເວລາ ເພາະວ່າມາຮັບຫຼານມັນກໍຢາກແລງໜ້ອຍໜຶ່ງຫັ້ນແຫຼະເນາະ. ມາຮອດຫຼານຄວາມດີໃຈ ບາງຄົນກໍວ່າ ເອົ້າ ຄືວ່າມາຮັບເຂົາ ບໍ່ມາຮັບຕົວເອງ. ໂອ້ຍ ນຸ່ນເຄີຍຮຽນໝົດ ໂຮງຮຽນອັນແບບອັນນີ້ນະ ນຸ່ນເຄີຍຮຽນໝົດ. ແຕ່ກ່ອນນີ້ແມ່ນ ປ.1 ຮອດ ປ.5 ເນາະ ມີຫ້າຫ້ອງ ໜຶ່ງ ສອງ ສາມ ສີ່ ຫ້າ. ມັນແມ່ນອັນໂຄງການເຂົາເຈົ້າຊ່ວຍເຫຼືອຈັ່ງຊີ້ນະ ເຂົາເຈົ້າມາສ້າງໂຮງຮຽນໃຫ້ເນາະ. ຫຼານນີ້ເຫັນຫຍັງກໍມາຖາມເດ້ ຍາມບັງໃບເຈົ້າຮຽນຂີ້ ຍາມບັງ ປ.1 ຍາມບັງ ປ.1 ເຈົ້າຮຽນນະດິ. ມີເຮືອນງາມຫຼາຍວ່າຊັ້ນ. ພຸ້ນເບິ່ງອັນສະພາບບ່ອນອັນຫຼານນຸ່ນໄປຮຽນເນາະ ອີດູເຂົາມາຮຽນ ເພາະວ່າແຕ່ກ່ອນມັນເປັນຫໍພັກເກົ່າຂອງນັກຮຽນເນາະ ໃຫ້ເດັກນ້ອຍມາຢູ່ເນາະ ມັນກໍເລີຍແບບຈັ່ງໃດບຸ. ຕອນນີ້ກໍຄືນຸ່ນກັບອັນຫຼານຊິພາກັນກັບບ້ານແລ້ວເນາະ ເພາະວ່າມື້ນີ້ກໍໄດ້ພາພີ່ນ້ອງມາເບິ່ງໂຮງຮຽນ ກໍຈະປະມານນີ້. ໂຮງຮຽນໃໝ່ແທ້ບໍ່ພາເບິ່ງເນາະ ເພາະວ່າໂຮງຮຽນໃໝ່ເຮົາບໍ່ເຄີຍໄປຮຽນເລີຍເນາະ. ສະໄໝນຸ່ນຮຽນກໍຄືເຂົາເຈົ້າຍັງບໍ່ມາສ້າງເນາະ ໂຮງຮຽນນີ້ໜ້າຈະປະມານ ໜ້າຈະບໍ່ຮອດ 5 ປີ ນຸ່ນວ່າ 5 ປີ ໜ້າຈະບໍ່ຮອດເທື່ອເນາະ ເຂົາເຈົ້າສ້າງໃຫ້ຫັ້ນນະ. ເພາະວ່າເຮົາຮຽນແຕ່ໂຮງຮຽນເກົ່າເນາະ ແລ້ວກໍໂຮງຮຽນອັນທີ່ນຸ່ນໃຫ້ພີ່ນ້ອງເບິ່ງນີ້ແຫຼະ. ອັນນີ້ເຂົາເຈົ້າອັດໃສ່ກະແຈໝົດ ເພາະວ່າຕອນນັ້ນນັກຮຽນເລີກໂຮງຮຽນໝົດເນາະ ຫຼືວ່າຄູອາຈານບໍ່ຢູ່ຊີ້ ມັນມັກມີຄົນແບບມາລັກເຄື່ອງນະ ລັກເຄື່ອງລັກຂອງ ມ້າງປະຕູມ້າງຫຍັງຈັ່ງຊີ້ນະ ເຂົາເຈົ້າກໍເລີຍໄດ້ອັດເນາະ ໄດ້ອັດ ໄດ້ມ້ຽນເປັນລະບຽບຮຽບຮ້ອຍ. ຄັນວ່າ ໂອ້ ເຂົາເຈົ້າບໍ່ອັດບໍ່ຮັກສານີ້ ໂຮງຮຽນອັນນີ້ບໍ່ຢູ່ຮອດດຽວນີ້ເນາະ ມັນໜ້າຈະພັງເນາະພີ່ນ້ອງ. ດຽວຕອນນີ້ເຮົາຂໍອະນຸຍາດກັບບ້ານເນາະ ຕິມເນາະ ເຮົາຈະກັບບ້ານແລ້ວ ຂໍອະນຸຍາດພໍ່ແມ່ພີ່ນ້ອງຈະກັບບ້ານແລ້ວ. ກະພາບບັນຍາກາດມື້ນີ້ກໍປະມານນີ້ແຫຼະເນາະ ພາບລວມໆຂອງໂຮງຮຽນເນາະ ຍັງເປັນຕາຢູ່ຄືເກົ່າເນາະພີ່ນ້ອງ. ແຕ່ວ່າສິ່ງທີ່ແຕກຕ່າງດຽວນີ້ກໍຄືແບບໂຮງຮຽນໃໝ່ເນາະ ແລ້ວກະນັກຮຽນໃໝ່ ຄົນໃໝ່ໆເນາະ. ແຕ່ວ່າແຕ່ກ່ອນຕອນສະໄໝເຮົາຮຽນນີ້ ໂອ້ຍ ລຸ້ນບຸກເບີກ ເຂົາເຈົ້າວ່າແຕ່ກ່ອນນະ ມີແຕ່ໂຮງຮຽນໃໝ່ທັງນັ້ນເນາະ. ມື້ອອກແຮງງານກໍເປັນມື້ທີ່ແບບຄູອາຈານມາອອກແຮງງານທັງນັກຮຽນເນາະ ແຕ່ວ່າເຮົາມາຜິດມື້ຄືເວົ້າຫັ້ນແຫຼະ ເຮົາມາແລ້ວແບບຖືກມື້ເຂົາເຈົ້າອອກແຮງງານ ມັນກໍບໍ່ຄ່ອຍງາມປານໃດ. ປົກກະຕິມາກໍຈະເຫັນເສື້ອຂາວໆງາມໆຈັ່ງຊີ້ແຫຼະເນາະ ເຕັມ ນີ້ ທາງກໍ ໄດ້ຢາ ດາລິງ ໄດ້ຢາ ດາລິງ. ຢ່າຕະກຽມ ຢ່າຕະກຽມ ຕະຫຼວດກີ້ ຢ່າຕະກຽມຕະກີ້. ນີ້ ທາງເປື້ອນເນາະ ຢູ່ທາງແຖວໂຮງຮຽນເດີນີ້. ອັນກະຍ່າງເຍອະ ອັນກະຍ່າງເຍອະ ເລັ່ງອັນກະຍ່າງ. ທາງໄປໂຮງຮຽນນີ້ດູແຕ່ເດັກນ້ອຍເນາະ ເຮົາຄົນໃຫຍ່ຍັງບໍ່ເປັນຫຍັງດອກ ເດັກນ້ອຍນີ້ແຫຼະ. ນີ້ ຕິນ ຕິນໄປແຕ່ງຫົວຕິນ. ຫຼືທິນກະເລື່ອງ. ອັນນີ້ເປັນໂຮງຮຽນຢູ່ບ້ານເຮົາເນາະ ທາງເຂົ້າໂຮງຮຽນປະມານນີ້.